ມື້ທີສາມທີ່ສີຫະນຸວິວ ພວກເຮົາພາກັນມາເປີດບັນຊີຢູ່ວົງວຽນສິງໂຕ. ທະນາຄານທີ່ນີ້ຄືເລີດມາກ Bank of Canada ພຸ້ນເດ້ ບໍ່ທຳມະດາ. ພວກເຮົາເຂົ້າໄປເປີດແບບ VIP ໂດຍບໍ່ຕ້ອງຕໍ່ຄິວ ແປັບດຽວກໍໄດ້ບັດອອກມາແລ້ວ. ຕໍ່ໄປນີ້ຜູ້ໃດຢາກໂອນເງິນກັບລາວ ສາມາດໃຊ້ບໍລິການນຳຈຽມໄດ້ເດີ ຮັບທັງໂດລາ ແລະກະ USDT ໂດຍສະເພາະແມ່ນແອັບ Coinone ທີ່ນິຍົມໃຊ້ໃນກຳປູເຈຍ ຫຼືຢູ່ລາວທີ່ຢາກປ່ຽນ USDT ກໍໄດ້ເດີ. ຫຼັງຈາກເປີດບັດໄດ້ແລ້ວ ພວກເຮົາກໍຍ່າງໄປຊອກກິນເຂົ້າ. ສະພາບການຈະລາຈອນເບິ່ງແລ້ວກໍຄ້າຍໆຄືລາວ ສ່ວນຫຼາຍກໍຂັບເປັນລະບຽບ ແຕ່ກໍຍັງມີໃຫ້ເຫັນຢູ່ທີ່ຂັບບໍ່ເປັນລະບຽບ. ອັນນີ້ກໍແມ່ນຄາສິໂນ. ອັນນີ້ໜ້າຈະເປັນຕຶກທີ່ເຂົາເຈົ້າບໍ່ເຮັດຕໍ່ລະ ຕາມຂ່າວທີ່ວ່ານາຍທຶນຈີນພາກັນກັບບ້ານນະ. ມີຫຼາຍເຕີບຕຶກທີ່ປະຮ້າງ ບໍ່ຮູ້ວ່າເຂົາເຈົ້າຊິມາເຮັດຕໍ່ຫຼືບໍ່. ແລ້ວເຮົາກໍຍ່າງມາກິນເຂົ້າຢູ່ຮ້ານນີ້ເລີຍ. ເມນູກໍຈະເປັນພາສາຈີນໝົດເລີຍ ລາຄາເປັນໂດລາ. ສ່ວນຂອງເຈມແມ່ນສັ່ງມາເປັນຫົງຊາວເນໂຣ ໝີ່ຊ້ຽນ. ນີ້ຄືລົດໝາກໄມ້ ຂາຍຕາມທາງເລີຍ. ຖືວ່າສະອາດຢູ່ເດ້ລົດເຂົາເຈົ້ານີ້. ມີກຸ້ງ ມີກົບ ຕົ້ມເສັ້ນໝີ່. ອັນນີ້ຄືຂະໜົມຫຍັງພຸ້ນແຫຼະ. ອັນນີ້ກໍຕັ້ງຮ້ານຢູ່ກ້ອງຕຶກອັນນີ້ເລີຍ ຄືຊິນອນເຝົ້າເລີຍແຫຼະ. ຖ້າຢູ່ບ້ານເຮົາກໍເປັນແຄມທາງ ທີ່ເຂົາຕັ້ງຂາຍຢູ່ຕາມແຄມທາງ ແບບນອນເຝົ້ານະ. ແຕ່ວ່າອັນແຖວນີ້ເຂົາເຈົ້າ ທາງເຂົາເຈົ້າປູຄອນກຣີດ ປູອັນນີ້ໝົດລະ ມັນກໍເລີຍເບິ່ງຄືວ່າດູດີ. ທຸລຽນກໍມີ ໜ່ວຍບັກໃຫຍ່. ໝາກໄມ້ທ້ອງຖິ່ນກໍມີຫຼາຍ ແຕ່ວ່າເປັນພວກແອັບເປິ້ນ ມັງກອນ ພວກນີ້ບໍ່ຮູ້ວ່າມາແຕ່ໃສ. ເບິ່ງກ່ອງມາດູ ເປັນຕົວຈີນຫຼືຕົວຫຍັງ? ຕົວໜັງສືຈີນ ໜ້າຈະມາແຕ່ຈີນ. ເອົາໜ່ວຍໜຶ່ງ ເປັນຕາແຊບເນາະອັນນີ້. ໝາກຫຍັງເກາະ? ໝາກຄາຍ. ເອົາໄປຄົນລະໜ່ວຍ. ຖາມເຂົາເຈົ້າດູ ມີນ້ຳບໍ່? ລ້າງເລີຍ. ມີນ້ຳໄໝ? ມີນ້ຳ ລ້າງອະ. Water. 这个泰国。 泰国。可以洗吗？洗。老挝，老挝。ລາວ ລາວ ລາວ. ມີທັງຕຶກຮ້າງ ມີທັງຕຶກແປງແລ້ວ ປົນກັນໄປ. ຕຶກຮ້າງກໍເກົ່າ ຊຸດໂຊມໝົດລະ. ຫຼັງຈາກນັ້ນເຮົາກໍໄປເອົາເຄື່ອງຢູ່ໂຮງແຮມ ແລ້ວກະເດີນທາງກັບໄປພະນົມເປນ ແລະ ລອບນີ້ເຮົາກໍໄດ້ຄົນຂັບລົດຮູ້ພາສາໄທ. ที่นี่ก็มีสนามบินนะ เมื่อก่อนจีนเขาลงได้ที่นี่เลย แต่ช่วงนี้คนจีนไม่ค่อยมา ลงแต่พนมเปญ ບິນຈາກຈີນມາລົງເລີຍ. ใช่ ใช่ ຕອນນີ້ເຮົາກຳລັງຂຶ້ນທາງດ່ວນ. ບາຍບາຍສີຫະນຸວິວ ແລ້ວຈະກັບມາໃໝ່. ຕໍ່ໄປນີ້ກໍຫຼັບຍາວ 2 ຊົ່ວໂມງ. ຕື່ນມາອີກທີກໍຄ່ຳແລ້ວ ຢູ່ທີ່ພະນົມເປນ ເມືອງຫຼວງຂອງປະເທດກຳປູເຈຍ. ເຮົາມາພັກຢູ່ທີ່ໂຮງແຮມລັກຊິຕີ ຫ້ອງກໍຍັງບໍ່ໄດ້ຂຶ້ນໄປເທື່ອ ເອົາກະເປົາຝາກໄວ້ ແລ້ວກໍໄປຊອກກິນເຂົ້າ. ເຮົາມາຮອດພະນົມເປນແລ້ວ ແລ້ວກໍມາກິນອາຫານລາວ ຢູ່ຮ້ານສະບາຍດີສິ້ນດາດນີ້. ແຕ່ມາຮອດອາຫານແລ້ວກໍພາກັນປ່ຽນໃຈ ພາກັນໄປໂຊນອາຫານຕາມສັ່ງ. ອາຫານທີ່ເຮົາສັ່ງກໍມີຕຳບັກຫຸ່ງ, ກຸ້ງ, ລາບ ແລ້ວກໍເຂົ້າຜັດ. ອາຫານກໍຄືຖືກປາກຖືກໃຈທຸກເມນູ ໂດຍສະເພາະແມ່ນຕຳບັກຫຸ່ງແຊບນົວຂະໜາດ. ເຈົ້າຂອງຮ້ານກໍເປັນຄົນລາວ ໃຈດີ ເວົ້າມ່ວນ. ເພິ່ນເປີດຮ້ານຢູ່ນີ້ໄດ້ຫຼາຍປີແລ້ວ. ລູກຄ້າຫຼັກໆກໍຈະມີຄົນລາວກັບຄົນໄທ. ແລ້ວກໍຂີ່ລົດຕຸກໆກັບໂຮງແຮມໃນລາຄາ 1 ຫຼຽນ. ນີ້ຄືຫ້ອງພັກຂອງພວກເຮົາໃນລາຄາ 40 ຫຼຽນ ກໍຖືວ່າກວ້າງໃຫຍ່ສະອາດ. ທຸກຄົນວ່າສົມລາຄາບໍ່? ວິວກາງຄືນທີ່ພະນົມເປນກໍຈະເປັນແບບນີ້ເລີຍ. ຕັດພາບມາຕອນເຊົ້າ ກ່ອນລົງໄປກິນເຂົ້າ ກໍໄດ້ມີໂອກາດຂຶ້ນໄປຊັ້ນ 24 ໄປຖ່າຍວິວຕົວເມືອງຂອງພະນົມເປນໃນຕອນກາງເວັນໃຫ້ທຸກຄົນເບິ່ງ. ທຸກຄົນລອງຄອມເມັນມາເບິ່ງ ນະຄອນຫຼວງຂອງກຳປູເຈຍນີ້ເປັນແນວໃດ. ຫຼັງຈາກນັ້ນກໍເກັບເຄື່ອງເກັບຂອງ ແລ້ວກໍລົງມາກິນເຂົ້າ. ກິນເຂົ້າແລ້ວກໍເອີ້ນລົດມາຮັບໄປສະໜາມບິນເລີຍ. ມື້ນີ້ເປັນມື້ສຸດທ້າຍແລ້ວທີ່ເຮົາທ່ຽວຢູ່ກຳປູເຈຍ. ສຳລັບຄ່າໃຊ້ຈ່າຍທັງສອງຜົວເມຍຂອງເຮົາແມ່ນໝົດໄປປະມານ 700 ໂດລາ. ຖືກກີບເທົ່າໃດທຸກຄົນໄປຄູນເອົາເອງເດີ. ສ່ວນຕົວເຈມເອງຄິດເປັນເງິນກີບລະເມື່ອຍແຮງ. ອັນນີ້ລວມທັງຄ່າເດີນທາງ, ຄ່າກິນ, ຄ່າຢູ່ໝົດແລ້ວ. ແລະ ທຣິບນີ້ກໍຄິດວ່າຈະຈົບແບບແຮັບປີເອັນດິງ, ແຕ່ສຸດທ້າຍກໍສ້າງວີລະກຳອີກແລ້ວ. ພວກເຮົາລືມຊື້ນ້ຳໜັກກະເປົາ, ໄດ້ມາຊື້ຢູ່ສະໜາມບິນ ສີ່ໜ່ວຍນີ້ຟາດໄປ 680 ໂດລາ. ແລະກໍຍັງລືມເກີບຊື້ໃໝ່ໆສອງຄູ່ຢູ່ໂຮງແຮມອີກ. ແລະເມຍກໍຍັງເຮັດແວ່ນຕາຫາຍເຂົ້າໄປໃນກ້ອນເມກອີກ. ຈົມຕາມົວຈົນຮອດເຮືອນບາດນີ້. ສະໜາມບິນເຂົາເຈົ້າແມ່ນຄຶກຄື້ນ ແລ້ວກໍຄົນຫຼາຍເຕີບ. ເຮົາກໍຂຶ້ນໄປ International Depart. ສຳລັບຄລິບນີ້ກໍຈົບແຕ່ພຽງສ່ຳນີ້, ໜ້າຈະໄດ້ກັບມາອີກກຳປູເຈຍນີ້. ລ້ວບາດນັ້ນມີໂອກາດໄດ້ໄປທ່ຽວບ່ອນທ່ອງທ່ຽວ ແລ້ວຈະຖ່າຍໃຫ້ທຸກຄົນເບິ່ງອີກເດີ. ຝາກກົດຕິດຕາມ ກົດໄລ ກົດແຊເດີ. ບາຍບາຍ.